ຄຳຖາມກ່ຽວກັບໂຄງການປະກັນໄພການວ່າງງານຂອງອໍຣິກັນ. ເງິນຊ່ວຍເຫຼືອປະຈຳອາທິດຂອງຂ້າພະເຈົ້າແມ່ນຫຍັງ? ຈຳນວນເງິນຊ່ວຍເຫຼືອປະຈຳອາທິດຂອງທ່ານ ຫຼື WBA ແມ່ນຈຳນວນເງິນສູງສຸດທີ່ທ່ານສາມາດໄດ້ຮັບໃນໜຶ່ງອາທິດຈາກໂຄງການປະກັນໄພການວ່າງງານ. ເມື່ອທ່ານໄດ້ປະກອບຄຳຮ້ອງຂໍເງິນຊ່ວຍເຫຼືອເບື້ອງຕົ້ນຂອງທ່ານແລ້ວ, ເມື່ອທ່ານໄດ້ປະກອບຄຳຮ້ອງຂໍເງິນຊ່ວຍເຫຼືອເບື້ອງຕົ້ນຂອງທ່ານແລ້ວ, ພະແນກແຮງງານອໍຣິກັນຈະສົ່ງຈົດໝາຍຫາທ່ານ. ພະແນກແຮງງານອໍຣິກັນຈະສົ່ງຈົດໝາຍຫາທ່ານ. ຈົດໝາຍສະບັບນີ້ເອີ້ນວ່າບົດລາຍງານເງິນເດືອນ ແລະ ເງິນຊ່ວຍເຫຼືອທີ່ອາດເກີດຂຶ້ນ A Wage and Potential Benefit Report ແລະ ມັນລວມມີຈຳນວນເງິນຊ່ວຍເຫຼືອປະຈຳອາທິດທີ່ຄິດໄລ່ສຳລັບການຮ້ອງຂໍສະເພາະຂອງທ່ານ. ສົງໄສວ່າພວກເຮົາຄິດໄລ່ຈຳນວນນີ້ໄດ້ແນວໃດ? ຈຳນວນເງິນຊ່ວຍເຫຼືອປະຈຳອາທິດຂອງທ່ານຖືກຄິດໄລ່ເປັນ 1.25% ຂອງລາຍໄດ້ກ່ອນພາສີທັງໝົດຂອງທ່ານໃນປີພື້ນຖານຂອງທ່ານ. ດັ່ງນັ້ນ, ສົມມຸດວ່າທ່ານໄດ້ 26,000 ດອນລາເງິນປີພື້ນຖານຂອງທ່ານ. ນີ້ແມ່ນວິທີທີ່ພວກເຮົາຄິດໄລ່ຈຳນວນເງິນຊ່ວຍເຫຼືອປະຈຳອາທິດຂອງທ່ານ. ທ່ານເລີ່ມຕົ້ນດ້ວຍລາຍຮັບທັງໝົດຂອງທ່ານ, ເຊິ່ງແມ່ນ 26,000 ດອນລາ. ຫຼັງຈາກນັ້ນ, ທ່ານຄູນ 1.25% ເຊິ່ງເຮັດໃຫ້ທ່ານໄດ້ 325 ດອນລາຕໍ່ອາທິດ. ກົດໝາຍຂອງລັດອໍຣິກັນຍັງກຳນົດຄ່າຕ່ຳສຸດ ແລະ ສູງສຸດສຳລັບຈຳນວນເງິນຊ່ວຍເຫຼືອປະຈຳອາທິດ ແລະ ຕົວເລກເຫຼົ່ານີ້ປົກກະຕິແລ້ວຈະໄດ້ຮັບການປັບປຸງທຸກໆເດືອນກໍລະກົດ. ລິ້ງທີ່ມີຂໍ້ມູນເພີ່ມເຕີມຢູ່ລຸ່ມນີ້.